ປະຊາຊົນຜູ້ໃຈບຸນຫຼາຍທ່ານ ເດີນທາງໄປມອບເຄື່ອງອຸປະໂພກບໍລິໂພກ ພ້ອມເງິນ ແລະ ລ້ຽງອາຫານທ່ຽງໃຫ້ແກ່ນ້ອງນັກຮຽນຜູ້ພິການທາງຫູ ແລະ ປາກກືກ ຢູ່ໂຮງຮຽນ ແລະ ສູນພັດທະນາອາຊີບ ມືແຫ່ງຄວາມຫວັງ ເນື່ອງໃນໂອກາດຄົບຮອບວັນເກີດ. ໃນວັນທີ 4 ຕຸລາ 2025 ຜ່ານມາ, ປະຊາຊົນຈາກບ້ານຈອມເພັດເໜືອ ເມືອງສີສັດຕະນາກ ນະຄອນຫຼວງຈັນ ພ້ອມດ້ວຍພໍ່ແມ່, ຍາດຕິພີ່ນ້ອງ ແລະ ໝູ່ເພື່ອນ, ເຊິ່ງນຳພາໂດຍພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ມອບໃຫ້ແກ່ນ້ອງນັກຮຽນໂຮງຮຽນ ແລະ ສູນພັດທະນາວິຊາຊີບ ມືແຫ່ງຄວາມຫວັງ, ໂດຍໃຫ້ການຕ້ອນຮັບຂອງທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ພ້ອມດ້ວຍຄູອາຈານ ແລະ ນັກຮຽນເຂົ້າຮ່ວມ. ທ່ານນາງ ນາທີພອນ ແສງສຸລິເດດ ປະຊາຊົນຈາກບ້ານຈອມເພັດເໜືອ ໄດ້ໃຫ້ສຳພາດວ່າ ການມາມອບເຄື່ອງໃນຄັ້ງນີ້ ແມ່ນເປັນຄວາມຕັ້ງໃຈເດີນທາງມາ ເນື່ອງໃນວັນເກີດຂອງຕົນເອງ ເພື່ອຢາກຮ່ວມທຳບຸນ ກໍຄືການໄດ້ຊ່ວຍເຫຼືອ ແລະ ໃຫ້ຄວາມສຳຄັນເບິ່ງແຍງຜູ້ພິການ ໃຫ້ໄດ້ຮັບຄວາມອົບອຸ່ນ, ໄດ້ຮັບການຊ່ວຍເຫຼືອ ແລະ ເອົາໃຈໃສ່ຈາກສັງຄົມຫຼາຍຂຶ້ນ, ຈຶ່ງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ພ້ອມເງິນຈຳນວນໜຶ່ງ ແລະ ລ້ຽງອາຫານທ່ຽງໃຫ້ກັບນ້ອງໆນັກຮຽນ ລວມເປັນມູນຄ່າປະມານ 25 ລ້ານກີບ. ພໍດີມື້ນີ້ກະມີໂອກາດເນາະ ໄດ້ມາເຮັດ ກະເອີ້ນວ່າມອບເຄື່ອງອຸປະໂພກບໍລິໂພກ ແລ້ວກະມີອາຫານ ລ້ຽງອາຫານ ແລ້ວກະງົບປະມານສ່ວນໃດສ່ວນໜຶ່ງໃຫ້ແກ່ສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ເຊິ່ງເປັນສູນຂອງຄົນຫູໜວກປາກກືກ ທີ່ວ່າບໍ່ສາມາດໄດ້ຍິນສຽງ ບໍ່ສາມາດເວົ້າໄດ້. ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າທີ່ວ່າເປັນຄວາມງຽບ. ມື້ນີ້ກະພໍດີຄົບຮອບວັນເກີດ ກະເລີຍເປັນໂອກາດໜຶ່ງທີ່ວ່າໄດ້ຊວນພໍ່ແມ່ ຍາດຕິພີ່ນ້ອງ ແລະ ໝູ່ເພື່ອນ ໃນນາມສ່ວນຕົວມາຮ່ວມກັນລ້ຽງອາຫານ ແລ້ວກະບໍລິຈາກເຄື່ອງອຸປະໂພກບໍລິໂພກ ພ້ອມດ້ວຍມອບງົບປະມານໃຫ້ເຂົາເຈົ້າ ເພື່ອເປັນຄ່າບຳລຸງຮັກສາ ຄ່ານ້ຳຄ່າໄຟ ໃຫ້ແກ່ທັງສູນ ແລະ ທາງໂຮງຮຽນ. ຈຸດປະສົງໃນມື້ນີ້ກະເພື່ອຢ້ຽມຢາມຖາມຂ່າວນ້ອງໆ ອ້າຍເອື້ອຍນ້ອງ ທັງສູນມືແຫ່ງຄວາມຫວັງ ແລະ ໂຮງຮຽນມືແຫ່ງຄວາມຫວັງ ທີ່ວ່າບໍ່ໄດ້ມາຢ້ຽມຢາມເຂົາເຈົ້າດົນແລ້ວ. ສ່ວນຫຼາຍກະແມ່ນຕິດຕາມເຂົາເຈົ້າຜ່ານທາງສື່ອອນລາຍ ທາງເຟສບຸກຕ່າງໆ. ມື້ນີ້ກະເປັນໂອກາດດີເນາະ ມີເວລາກະເລີຍວ່າມາຫາເຂົາເຈົ້າ. ກະຢາກຮຽກຮ້ອງໃຫ້ສັງຄົມເຮົາ ເພາະວ່າເຂົາເຈົ້າເປັນຄົນທີ່ວ່າບໍ່ໄດ້ຍິນສຽງເຮົາ ຄືພວກເຮົາລົມກັນໃນປັດຈຸບັນເນາະ ເຂົາເຈົ້າກະຢູ່ໃນສັງຄົມຂອງເຂົາເຈົ້າ ເຂົາເຈົ້າກະຢາກເປັນສ່ວນໜຶ່ງທີ່ວ່າຢູ່ໃນສັງຄົມຂອງພວກເຮົາ ພັດທະນາສັງຄົມຂອງພວກເຮົາໃຫ້ມັນດີຂຶ້ນ. ຕ່າງແຕ່ວ່າເຂົາເຈົ້າຈະບໍ່ສາມາດເວົ້າເປັນນ້ຳສຽງໄດ້ ບໍ່ສາມາດໄດ້ຍິນສິ່ງທີ່ເຮົາຈະສື່ສານໄດ້. ສະນັ້ນ ເຂົາເຈົ້າກໍຈະໄດ້ຢູ່ແຕ່ໃນໂລກຂອງເຂົາເຈົ້າ. ກະຢາກຮຽກຮ້ອງວ່າບໍ່ໃຫ້ຕຳໜິ ຫຼືວ່າບູລີເຂົາເຈົ້າເນາະ. ເຖິງແມ່ນວ່າເຮົາຊິບໍ່ຄົບພິການທາງໃດທາງໜຶ່ງ ແຕ່ວ່າຜູ້ໃດກໍບໍ່ສາມາດເລືອກໄດ້ ແລ້ວກໍບໍ່ຢາກເກີດມາເປັນແບບນີ້. ນອກຈາກນີ້ ພະອາຈານ ດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດ ແລະ ໃຫ້ທຳມະກ່ຽວກັບການຊ່ວຍເຫຼືອວ່າ ການຊ່ວຍເຫຼືອ ຫຼື ໃຫ້ຄວາມສຳຄັນແກ່ເພື່ອນມະນຸດດ້ວຍກັນ ແມ່ນເປັນບຸນອັນໃຫຍ່ຫຼວງ ທີ່ເພື່ອນມະນຸດດ້ວຍກັນຕ້ອງໄດ້ຄຳນຶງເຖິງ ຄືການຊ່ວຍເຫຼືອຜູ້ທີ່ໄດ້ຮັບຄວາມເດືອດຮ້ອນ, ທຸກຍາກ ຫຼື ຜູ້ພິການທາງສັງຄົມ ໃຫ້ໄດ້ຮັບການເອົາໃຈໃສ່ເບິ່ງແຍງ ແລະ ອຸ້ມຊູຈາກສັງຄົມ ກໍຄືເພື່ອນມະນຸດດ້ວຍກັນ ໃຫ້ເຂົາເຈົ້າໄດ້ມີຊີວິດການເປັນຢູ່ທີ່ດີ. ນັ້ນຄືຜົນບຸນອັນປະເສີດ. ການທີ່ມີຈິດໃຈສັດທາຊ່ວຍເພື່ອນມະນຸດໜຶ່ງຄັ້ງ ຫຼືວ່າໜຶ່ງຫົນນັ້ນ ຖືວ່າເປັນບຸນມະຫາສານໃນທາງພຸດທະສາສະໜາ. ດັ່ງນັ້ນ ມາໃນມື້ນີ້ ສູນແຫ່ງຄວາມຫວັງ ພ້ອມດ້ວຍສັດທາອອກຕົນໂຍມຄອບຄົວແສງສຸລິເດດ ມາແຈກເຄື່ອງອຸປະໂພກບໍລິໂພກ ແລະ ໃຫ້ຄວາມຫວັງໃຫ້ແກ່ນ້ອງໆ ທີ່ທັງພິການທັງຫູນັ້ນ ຖືວ່າເຮົານະເຮັດບຸນຍິ່ງໃຫຍ່. ດັ່ງນັ້ນ ອາດຕະມາໃນນາມຄະນະສົງນີ້ ຂໍເຊີນຊວນອອກຕົນຍາດໂຍມທ່ານທັງຫຼາຍ ທີ່ເປັນນັກທຸລະກິດກໍດີ ຜູ້ຄ້າຊາວຂາຍກໍດີ ທີ່ໄດ້ຜົນກຳໄລ ກໍຂໍໃຫ້ແບ່ງເພື່ອນມະນຸດນຳກັນ ຊ່ວຍນຳກັນ. ຖືວ່າເຮົາຊ່ວຍເພື່ອນມະນຸດນຳກັນຮ່ວມໂລກ ຖືວ່າເຮົາໄດ້ບຸນອັນຍິ່ງໃຫຍ່. ເຂົາເອີ້ນວ່າ ທານັງ ທານັນຕິ ແປວ່າການໃຫ້ທານນັ້ນຍ່ອມຊະນະທັງປວງນັ້ນເອງ. ໂດຍສະເພາະການຊ່ວຍເຫຼືອ ເອື້ອເຟື້ອເຜີຍແຜ່ໃຫ້ເພື່ອນມະນຸດຮ່ວມໂລກນະ ຖືວ່າເປັນອານິສົງຍິ່ງໃຫຍ່ໃນທາງພຸດທະສາສະໜາ, ໂດຍສະເພາະການຊ່ວຍເຫຼືອທັງຕົກທຸກໄດ້ຍາກ ເຂົ້ານ້ຳຊຳປາກໍດີ, ການແບ່ງວັດຖຸສິ່ງຂອງໃຫ້ແກ່ບຸກຄົນອື່ນ ຖືວ່າໄດ້ບຸນ ແລະ ສຳຄັນທີ່ສຸດ ຊ່ວຍເພື່ອນມະນຸດທີ່ກຳລັງຮັບຄວາມລຳບາກທາງດ້ານຮ່າງກາຍກໍດີ ຖືວ່າເຮົາໄດ້ອຸ້ມຊູຊີວິດໜຶ່ງ ຫຼືວ່າຫຼາຍໆຊີວິດນັ້ນ ໃຫ້ເຂົາມີຄວາມຫວັງ ຖືວ່າເປັນແສງສະຫວ່າງໃນຊີວິດເຮົາເອງ ຫຼືວ່າເຮົາຈະໄດ້ໂພຄະຊັບສົມບັດຢ່າງມາກມາຍກ່າຍກອງ. ດັ່ງນັ້ນ ອອກຕົນໂຍມທ່ານທັງຫຼາຍ ຈົ່ງເຮັດບຸນໃຫ້ເພື່ອນມະນຸດນຳກັນ ໃຫ້ມະນຸດນີ້ຖືວ່າເຮົາໄດ້ບຸນຫຼາຍກວ່າການເຮັດບຸນອື່ນໆອີກ. ໂອກາດນີ້ ທ່ານນາງ ໂສພາພອນ ເຮືອງລິດ ຜູ້ອຳນວຍການໂຮງຮຽນ ແລະ ສູນຝຶກວິຊາຊີບຄົນຫູໜວກ ມືແຫ່ງຄວາມຫວັງ ໄດ້ລາຍງານວ່າ ໂຮງຮຽນ ແລະ ສູນຝຶກວິຊາຊີບຂອງພວກເຮົາ ບໍ່ແມ່ນພຽງແຕ່ສະຖານທີ່ເທົ່ານັ້ນ, ແຕ່ຍັງເປັນຄວາມຫວັງ, ຄວາມຮັກ ແລະ ເຊື່ອວ່າເດັກຫູໜວກທຸກຄົນໃນປະເທດລາວ ຄວນໄດ້ຮັບໂອກາດໃນການສຶກສາຢ່າງທົ່ວເຖິງ ແລະ ເປັນແສງສະຫວ່າງໃຫ້ນັກຮຽນອີກຫຼາຍຄົນທີ່ຍັງບໍ່ທັນໄດ້ເຂົ້າເຖິງການສຶກສາ. ໃນຖານະທີ່ເປັນໂຮງຮຽນເອກະຊົນແຫ່ງທຳອິດຂອງເດັກຫູໜວກໃນລາວ, ມີຄວາມມຸ່ງໝັ້ນທີ່ຈະສ້າງສະພາບແວດລ້ອມທີ່ປອດໄພ, ລ້ຽງດູ ແລະ ສ້າງຄວາມເຂັ້ມແຂງໃຫ້ເດັກຫູໜວກສາມາດເຕີບໃຫຍ່, ຮຽນຮູ້, ພັດທະນາ ແລະ ພົບຄວາມສຳເລັດໃນຊີວິດ. ໂດຍສຳລັບໂຮງຮຽນຂອງພວກເຮົາແມ່ນສອນຕັ້ງແຕ່ຫ້ອງກຽມຈົນຮອດ ປ.5 ເນາະ. ຖ້າສົມມຸດຈົບຮອດ ປ.5 ແລ້ວ ພວກເຮົາກໍສົ່ງຕໍ່ໄປ ມ.1 ຕາມສະຖານທີ່ທີ່ເໝາະສົມສຳລັບນ້ອງໆ. ສຳລັບສູນຝຶກວິຊາຊີບແມ່ນຂອງພວກເຮົາຕອນນີ້ມີຢູ່ 20 ຄົນ ແລະ ໂຮງຮຽນມີຢູ່ 30 ຄົນເຈົ້າ. ສ່ວນຝຶກວິຊາຊີບພວກເຮົາກໍຈະເນັ້ນໃສ່ກ່ຽວກັບວິຊາຊີບທີ່ເໝາະສົມກັບຄົນຫູໜວກໃນປະເທດລາວ ເຊັ່ນ ເສີມສວຍ, ການປຸງແຕ່ງ, ເຮັດຂະໜົມ, ເຮັດອາຫານ, ການອະນາໄມ, ເຮັດສວນຄົວ ປະມານນີ້ ອັນທີ່ເໝາະສົມກັບຄົນຫູໜວກ ເພື່ອໃຫ້ເຂົາເຈົ້າໄດ້ເຂົ້າຮອດເຂົ້າເຖິງວຽກງານໃຫ້ໄດ້ຫຼາຍທີ່ສຸດເຈົ້າ. ສຳລັບການສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາເນາະ ກໍແມ່ນມາຈາກພາກສ່ວນຂອງຜູ້ທີ່ມາບໍລິຈາກຊ່ວຍເຫຼືອ, ຜູ້ທີ່ຈິດໃຈດີ ຢາກມີສ່ວນຮ່ວມສະໜັບສະໜູນນ້ອງໆ ໃຫ້ໄດ້ຮັບການສຶກສາ ແລະ ຝຶກວິຊາຊີບເຈົ້າ. ແລະ ສຳລັບນ້ອງໆນັກຮຽນຂອງພວກເຮົາເນາະ ບໍ່ວ່າຈະເປັນສູນ ຫຼື ໂຮງຮຽນ ແມ່ນມາຈາກທົ່ວທຸກສາລະທິດ ແຂວງຕ່າງໆ ທົ່ວປະເທດເລີຍເຈົ້າ. ຈະມີພາກເໜືອ, ພາກໃຕ້, ທຸກທີ່ທຸກບ່ອນ. ເພາະວ່າໂຮງຮຽນຂອງພວກເຮົາເປັນໂຮງຮຽນເອກະຊົນແຫ່ງແລກທີ່ເປັນຂອງຄົນຫູໜວກຢູ່ໃນປະເທດລາວເຈົ້າ. ໂດຍ ແລະ ສູນຝຶກວິຊາຊີບກໍເປັນສູນຝຶກວິຊາຊີບແຫ່ງແລກ ແລະ ແຫ່ງດຽວໃນປະເທດລາວເນາະ. ກໍຄິດວ່າຈະມີການຂະຫຍາຍໂຕໃນອະນາຄົດໂດຍເຈົ້າ. ສຳລັບທ່ານໃດທີ່ມີລູກຫຼານເນາະ ທີ່ເປັນຄົນຫູໜວກ, ຫູໜວກກໍຄືບໍ່ສາມາດສື່ສານໄດ້, ບໍ່ໄດ້ຍິນ, ແຕ່ເພິ່ນຈະສື່ສານດ້ວຍພາສາມືເນາະ. ກໍຮຽນເຊີນບັນດາພໍ່ແມ່ຜູ້ປົກຄອງ ຫຼື ພີ່ນ້ອງທີ່ມີລູກຫຼານທີ່ເປັນພິການປະເພດນີ້ ສາມາດເຂົ້າມາປຶກສາກ່ອນເນາະ. ພວກເຮົາສາມາດໃຫ້ຄຳປຶກສາໄດ້ວ່າ ອໍ ລູກຂອງທ່ານເປັນຄົນພິການຫູເດີ, ເປັນຄົນຫູໜວກ, ພວກເຮົາສາມາດເຂົ້າມາຮັບການສຶກສາໄດ້. ສ່ວນຄ່າໃຊ້ຈ່າຍແມ່ນພວກເຮົາສາມາດລົມກັນໄດ້ເນາະເຈົ້າ ວ່າພວກເຮົາກໍບໍ່ສາມາດເອົາ 100% ຫຼືວ່າ 50% ຫຼື 10% ເຈົ້າ, ແຕ່ວ່າພວກເຮົາສາມາດໃຫ້ຄຳປຶກສາ ແລະ ພວກເຮົາສາມາດໂອ້ລົມກັນໄດ້ກ່ຽວກັບຄ່າຮຽນເຈົ້າ. ແລະ ຫາກທ່ານໃດທີ່ສົນໃຈຢາກສະໜັບສະໜູນໂຮງຮຽນ ແລະ ສູນຂອງພວກເຮົາ, ພວກເຮົາກໍຍິນດີຫຼາຍເນາະ. ບໍ່ວ່າຈະເປັນເຂົ້າສານ, ອາຫານແຫ້ງ, ອຸປະກອນການຮຽນຕ່າງໆ ຫຼືວ່າຢາກຈະສະໜັບສະໜູນເປັນທຶນການສຶກສາ, ພວກເຮົາກໍຍິນດີຫຼາຍ. ຢາກຝາກເຖິງບັນດາປະຊາຊົນພີ່ນ້ອງທົ່ວໄປ ຜູ້ໃດທີ່ມີເງື່ອນໄຂທີ່ບໍ່ຮູ້ວ່າຈະໄປຊ່ວຍທາງໃດ ຫຼືວ່າເກັບເງິນໄວ້ໃສ ຫຼືວ່າຈະໄປບ່ອນໃດເພື່ອຊ່ວຍນ້ອງໆຄົນພິການໃນປະເທດລາວເນາະ. ຂ້າພະເຈົ້າເອງ ກຸໂສ ຂໍເຊີນບັນດາທ່ານມາທາງນີ້ກໍໄດ້ເຈົ້າ, ເພາະວ່າພວກເຮົາຍັງມີນ້ອງໆຫຼາຍໆຄົນທີ່ຕ້ອງການຄວາມຊ່ວຍເຫຼືອຈາກທ່ານຢູ່. ທຸກກີບ ທຸກສິ່ງທຸກຢ່າງທີ່ພວກທ່ານເອົາໃຫ້ເນາະ ຈະເປັນປະໂຫຍດຫຼາຍສຳລັບນ້ອງໆ, ບໍ່ແມ່ນແຕ່ຕອນນີ້ ຈະເປັນຜົນທີ່ດີໃນອະນາຄົດດ້ວຍ. ເຊິ່ງໃນນາມຂອງກຸໂສເອງກະຢາກຂໍຂອບໃຈທາງເພິ່ນ ແລະກະຄອບຄົວເນາະ ເນື່ອງໃນວັນເກີດຂອງເພິ່ນ. ກຸໂສເອງກະຢາກໃຫ້ເພິ່ນມີສຸຂະພາບແຂງແຮງ, ປະສົບຜົນສຳເລັດໃນດ້ານໜ້າທີ່ວຽກງານຕ່າງໆ. ສຳລັບສູນ ແລະ ໂຮງຮຽນຂອງກຸໂສກະໄດ້ສ້າງຕັ້ງມາຕັ້ງແຕ່ປີ 2016 ເນາະ. ຫຼັງຈາກທີ່ສ້າງຕັ້ງມາແລ້ວ ພວກເຮົາກໍໄດ້ເຫັນວ່າມັນມີຫຼາຍຢ່າງທີ່ຕ້ອງໄດ້ພັດທະນາກ່ຽວກັບການຮຽນການສອນຂອງຄົນຫູໜວກ, ບໍ່ວ່າຈະເປັນການສຶກສາ ແລະກະການຝຶກວິຊາອາຊີບໃຫ້ກັບຄົນຫູໜວກໃນປະເທດລາວ. ສະນັ້ນ ກຸໂສຈຶ່ງໄດ້ຄົ້ນຄວ້າ ແລະກະປຶກສາກັບທີມງານວ່າພວກເຮົາຈະເຮັດຈັ່ງໃດ ເພື່ອໃຫ້ຄົນຫູໜວກໃນປະເທດລາວນີ້ໄດ້ເຂົ້າຮອດເຂົ້າເຖິງການສຶກສາ ຫຼືວ່າມີວຽກເຮັດງານທຳໄດ້ເນາະ. ສະນັ້ນ ກຸໂສກໍເລີຍຕັດສິນໃຈເນາະ ຊອກຫາແຫຼ່ງທຶນ, ຊອກຫາຜູ້ໃຈດີໃນການສະໜັບສະໜູນໃນການເຮັດໂຮງຮຽນ, ກໍ່ສ້າງໂຮງຮຽນ ຫຼືວ່າສູນນັ້ນເອງ. ແລະ ກຸໂສກໍເຫັນວ່າ ມັນໄດ້ຜົນປະສົບຜົນສຳເລັດຕັ້ງແຕ່ປີ 2016 ເປັນຕົ້ນມາ ແລ້ວໂຮງຮຽນຫຼັງນີ້ກໍໄດ້ຮັບການຍອມຮັບເນາະ ຕັ້ງແຕ່ປີ 2023 ພວກເຮົາກໍໄດ້ເປີດເປັນທາງການ. ສ່ວນສູນຝຶກວິຊາຊີບ ພວກເຮົາກໍໄດ້ດຳເນີນຕັ້ງແຕ່ປີ 2016 ເປັນຕົ້ນມາຢູ່ແລ້ວ. ຖ້າຫາກວ່າບັນດາພໍ່ແມ່ພີ່ນ້ອງທ່ານໃດສົນໃຈຢາກເຂົ້າມາຢ້ຽມຢາມສູນ ຫຼື ໂຮງຮຽນຂອງພວກເຮົາ ຄູໂສຍິນດີຕ້ອນຮັບເດີ້ທຸກຄົນ. ຢາກມາເຮັດກິດຈະກຳ ຢາກມາລ້ຽງເຂົ້າ ຢາກມາລ້ຽງອາຫານ ຫຼືວ່າຢາກເຂົ້າມາສື່ສານກັບນ້ອງໆ ມາຮຽນພາສາມື ກໍເຊີນໄດ້ ຍິນດີຕ້ອນຮັບທຸກໆທ່ານ. ຄູໂສເອງກໍຢາກຝາກນ້ອງໆທຸກໆຄົນ ຄົນຫູໜວກ ບໍ່ວ່າຈະຢູ່ໃສກໍຕາມເນາະ ທົ່ວປະເທດລາວ ຢາກຝາກໄວ້ກັບອ້ອມອົກອ້ອມໃຈຂອງທຸກໆຄົນ. ຖ້າສົມມຸດຜູ້ໃດທີ່ມີລູກຫຼານທີ່ເປັນຄົນຫູໜວກ ຕັ້ງແຕ່ 5 ປີຮອດ 40 ປີເລີຍ, ທ່ານສາມາດເອົາເຂົ້າມາຫາພວກເຮົາເພື່ອປຶກສາເຂົ້າຮຽນ ຫຼືວ່າເຂົ້າຝຶກວິຊາຊີບໄດ້ເຈົ້າ. ໂດຍຄູໂສກໍຢາກຂໍຝາກກັບທຸກໆຄົນໄວ້ໃນອ້ອມອົກອ້ອມໃຈເດີ້. ສູນມືແຫ່ງຄວາມຫວັງເຈົ້າ. ຂອບໃຈ. ປັດຈຸບັນ ທາງໂຮງຮຽນ ແລະ ສູນຝຶກວິຊາຊີບມືແຫ່ງຄວາມຫວັງ ແມ່ນຍັງເປີດຮັບຜູ້ພິການທາງຫູ ແລະ ປາກກຶກທົ່ວປະເທດ ໃຫ້ໄດ້ເຂົ້າມາສຶກສາຮ່ຳຮຽນ ແລະ ຝຶກວິຊາຊີບຢູ່ພາຍໃນສູນ. ຖ້າຫາກທ່ານໃດມີລູກຫຼານ ຫຼື ຍາດຕິພີ່ນ້ອງທີ່ພິການຄືດັ່ງກ່າວ, ແມ່ນສາມາດເຂົ້າມາພົວພັນປະສານງານ ຫຼື ປຶກສາຫາລືກັບທາງໂຮງຮຽນໄດ້. ສະຖານທີ່ຕັ້ງຢູ່ເຂດຫຼັກ 16 ເມືອງໄຊທານີ ແລະ ສູນຝຶກວິຊາຊີບ ແມ່ນຕັ້ງຢູ່ບ້ານໜອງບົວ ເມືອງໄຊທານີ ນະຄອນຫຼວງວຽງຈັນ.